ພຸດທະເຈົ້າເວົ້າກ່ຽວກັບການກະທຳເນາະ. ເຮົາມາຟັງເລື່ອງ ກຳແປວ່າການກະທຳ ເປັນກຳກາງໆເນາະ. ຍັງບໍ່ວ່າຈະເປັນກຳດີຫຼືຊົ່ວ. ຖ້າເປັນການກະທຳທີ່ດີ ກໍເອີ້ນວ່າບຸນກຸສົນ. ຖ້າການກະທຳທີ່ຊົ່ວ ກໍເອີ້ນວ່າອະກຸສົນກຳ. ແຕ່ຄວາມຮູ້ສຶກທົ່ວໄປ ເຮົາມັກເອີ້ນມຸ່ງວ່າເປັນການກະທຳທີ່ບໍ່ດີ ເຊັ່ນ ນາຍທ້າວ ກ ກໍເອີ້ນວ່າເປັນກຳຂອງ ກ ນ້ອຍແທ້ໆ ຈຶ່ງຕ້ອງມາຕິດຄຸກຢ່າງນີ້. ສອງ ນາງ ກ ກໍເອີ້ນວ່າທຳບໍ່ດີໄວ້ເອງ ກໍໃຊ້ກຳໄປກໍແລ້ວກັນເນາະ. ອັນນີ້ຄືການເຮົາຄິດໃນໃຈ ມັກຄິດແນວນີ້ເນາະ. ບາງຄົນກໍຄິດແບບນີ້ລະເນາະ. ແຕ່ວ່າພຸດທະເຈົ້າວ່າ ກຳນັ້ນເກີດຢູ່ກັບເຈດຕະນາ. ດັ່ງຄຳພະວ່າ ເຮົາກ່າວເຈດຕະນາວ່າເປັນກຳ. ເຮົາກ່າວອັນໃດກໍແລ້ວແຕ່ວ່າເປັນເຈດຕະນາກຳ ຫຼືວ່າກຳເຮົາເວົ້າດີ ມັນກໍດີຕໍ່ຜູ້ຄົນນັ້ນ. ຄັນເຮົາເວົ້າບໍ່ດີ ມັນກໍສົ່ງໃຫ້ຄົນທີ່ຟັງນັ້ນບໍ່ຟັງ ບໍ່ຢາກຟັງ ແລ້ວກໍເອົາຫູໄວ້ຫູເນາະ ບໍ່ສົນໃຈ. ໝາຍຄວາມວ່າ ຖ້າກຳດ້ວຍເຈດຕະນາວ່າກໍເປັນກຳ, ຖ້າບໍ່ມີເຈດຕະນາກໍບໍ່ເປັນກຳ. ຖ້າທຳດ້ວຍເຈດຕະນາຊົ່ວກໍໄດ້ຮັບຜົນທີ່ຊົ່ວ, ຖ້າທຳດ້ວຍເຈດຕະນາດີກໍຈະໄດ້ຮັບຜົນທີ່ດີ. ອັນນີ້ເປັນເລື່ອງທີ່ເຮົາເຫັນກັນທຸກມື້ເນາະ. ແຕ່ວ່າພະພຸດທະເຈົ້າມາວ່າກຳມີ 12 ຢ່າງ ນີ້ຄືຫຍັງ? ລັກສະນະກຳໃຫ້ຜົນມີ 12 ຢ່າງ. ໜຶ່ງ ອິດທິລະກຳ ເນີຍະກຳ ກຳທີ່ໃຫ້ຜົນໃນຊາດນີ້ເນາະ. ຄັນເຮົາບໍ່ເຮັດ ບາງເທື່ອມັນກໍຄືເກີດຂຶ້ນໃນຊາດນີ້ ມັນກໍເກີດເວລາໃດເວລາໜຶ່ງ ມັນຈະໄດ້ຜົນເວລາໃດເວລາໜຶ່ງ. ສອງ ອຸປັດສະເວທະລິຍະກຳ ກຳທີ່ໃຫ້ຜົນໃນຊາດໜ້າ. ບາງເທື່ອມັນກໍສົ່ງຜົນໃນຊາດໜ້າກໍມີ ສົ່ງຜົນໃນຊາດຕໍ່ໆໄປກໍມີ. ບໍ່ຮູ້ວ່າມັນສົ່ງຜົນໃນຕອນໃດ ເພາະວ່າເຮົາເຮັດຫຼາຍມັນກໍໄດ້ຫຼາຍ ມັນສົ່ງຜົນຫຼາຍ. ຄັນເຮົາເຮັດໜ້ອຍມັນກໍສົ່ງຜົນໜ້ອຍ ຄັນບໍ່ເຮັດເລີຍແຮ່ງດີເນາະ. ອັນນີ້ວ່າກຳເນາະ. ອະປະລະເວທະລິຍະກຳ ກຳທີ່ໃຫ້ຜົນໃນຊາດຕໍ່ໄປ. ເຈົ້າວ່າຄັນເຮົາເຮັດກຳຢ່າງໃດຢ່າງໜຶ່ງ ມັນສົ່ງຜົນໄປ ອັນເຮັດຫຼາຍກໍສົ່ງຜົນໄປໃນເວລາໃດເວລາໜຶ່ງເນາະ ມັນສົ່ງຜົນຄືກັນນັ້ນເນາະ. ອະໂຫສິກຳ ກຳທີ່ໃຫ້ຜົນໃນເຮັດແລ້ວເນາະ ເຮັດແລ້ວມັນກໍໄດ້ຜົນ ໃຫ້ຜົນແລ້ວເນາະ ມັນສົ່ງຜົນນະ. ຊະນາລະກຳ ກຳທີ່ແຕ່ງໃຫ້ເກີດ ຄັນເຮົາຄິດຊົ່ວມັນກໍເກີດຂຶ້ນ ເຮົາແຕ່ງໃຫ້ມັນເກີດ ມັນຕ້ອງເກີດຢູ່ແລ້ວເນາະ ກຳນະ. ຄັນເຮົາບໍ່ແຕ່ງມັນກໍບໍ່ເກີດ. ພະເຈົ້າວ່າກຳມັນມີຢູ່ ມີຢູ່ຫຼາຍຢ່າງເນາະ ຫຼາຍຢ່າງຄື ລົບເນາະ. ພະລຸລະກຳ ກຳທີ່ທຳຈົນເປັນເຄີຍ ເຮັດຈົນເຄີຍຊິນເນາະ ເຮັດແລ້ວເຮັດອີກເນາະ ຈົນຄືຄົນຂ້າໄກ່ ຂ້າສັດ ຂ້າແລ້ວ ຂ້າແລ້ວຂ້າອີກ ລັກແລ້ວລັກອີກ ມັນຈົນຊິນ ກາຍມາໄປຕິດຄຸກຕິດຕະລາງ. ໂທດໃຜ? ໂທດຕົວເອງເນາະ. 11 ອາສັນນະກຳ ກຳທີ່ໃຫ້ຜົນເມື່ອໃກ້ຈະຕາຍ. ກຳມັນສົ່ງຜົນແລ້ວ ມັນສົ່ງຜົນໃຫ້ເວລາເຮົາໃກ້ຈະຕາຍ ຄິດແຕ່ເລື່ອງແນວບໍ່ດີ ຄິດເລື່ອງແຕ່ຊົ່ວໆ ຄິດແຕ່ເວົ້າຈາຊົ່ວໆ ມັນຄິດສາລະພັດທີ່ເຮົາເຄີຍກະທຳ ສຸດທ້າຍມາກໍຕົກຕ່ຳ ຕົກນະລົກເນາະ. 12 ປະຈັດຕາລະກຳ ກຳທີ່ສັກແຕ່ວ່າກຳ ວ່າເປັນກຳເນາະ. ອັນນີ້ຄືວ່າກຳທີ່ເຮົາເຮັດໄດ້ກະທຳໄວ້ ກຳທີ່ສັກວ່າກຳ ກຳທີ່ການກະທຳ ການເຮັດ ການເຮັດແນວໃດເປັນບາບເປັນກຳ ອັນນັ້ນເອີ້ນວ່າເປັນກຳ. ອັນການກະທຳມັນກໍມີສອງເຫດນະ ກະເຮັດກຳດີຍ່ອມໄດ້ດີ ເຮັດກຳຊົ່ວຍ່ອມໄດ້ຊົ່ວ ເຮັດກຳດີຍ່ອມສົ່ງຜົນທີ່ດີໄປເລື້ອຍນະ. ອັນນີ້ກຳກິເລດໝາຍເຖິງຫຍັງ? ກຳກິເລດ ກຳກິເລດໝາຍເຖິງວ່າ ກຳເຄື່ອງເສົ້າໝອງນະ. ກຳກິເລດໝາຍເຖິງການກະທຳເປັນເຫດໃຫ້ຜູ້ທຳຄວາມຊົ່ວ ທຳໃຫ້ມົວໝອງ ທຳໃຫ້ເສຍໃຈ ທຳໃຫ້ຊີວິດຕົກຕ່ຳ ຈົນເຖິງທຳໃຫ້ຕົກໄປສູ່ອະບາຍເນາະ. ແລ້ວ ຄັນຈິດໃຈເຮົາເຮັດແນວບໍ່ດີແນວບໍ່ງາມແລ້ວ ຈິດໃຈເສົ້າໝອງບວມບາດໂລດເນາະ ມັນບໍ່ລໍຖ້າ ເຮັດປັບໄດ້ປັບເລີຍເນາະ. ຊີວິດເຮົາຕົກຕ່ຳແນ່ນອນ ຄັນເຮົາເຮັດກຳກິເລດ ຈົນທຳໃຫ້ຕົກອະບາຍ. ຖ້າເປັນການກະທຳບາບເປັນກິເລດ ພະພຸດທະເຈົ້າຕັດໄວ້ວ່າ ກຳກິເລດມີສີ່ຢ່າງຄື ຂ້າສັດເນືອງໆ ປານາຕິປາດ ຂ້າສັດຕໍ່ເນືອງໆ ຂ້າບຽດບຽນສັດ ເຮັດຊີວິດຕົກຕ່ຳ ມີເປື້ອນດ້ວຍເລືອດ ມີການສັດຕາວາວຸດເນາະ. ຂ້າສັດແລ້ວຂ້າອີກ ເຮັດໃຫ້ຊີວິດເຮົາໄປທາງແຫ່ງຄວາມເສື່ອມແນ່ນອນ ບໍ່ຈະເລີນດອກເນາະ. ມັນເຮັດຊີວິດເຮົາເຈັບປ່ວຍ ຮັກສາບໍ່ຫາຍແຫຼະ ເປັນຄົນມີໂລຄາພະຍາດ ຊີວິດສັ້ນ ເກີດມາບໍ່ຮອດ ມັນຕາຍກ່ອນກໍມີເນາະ. ຍ້ອນວິບາກແຫ່ງກຳ. ສອງ ອະທິນນາທານ ຄືລັກຊັບ ລັກຊັບຂອງຄົນອື່ນເລື້ອຍໆ. ກາເມສຸມິດສາຈານ ປະພຶດກຳໃນນອກໃຈຄູ່ຄອງເອງກໍໄດ້ມາເປັນໂລກເອກໂລກອັນນັ້ນຊ້ຳເນາະ. ມຸສາວາດ ພູດເທັດເນາະ ຄືຄວາມລະອຽດເນາະ ຄວາມຈິງ ເຮົາເວົ້າຄວາມຈິງມັນກໍດີ ມັນເປັນສິ່ງທີ່ບໍ່ຕາຍເດ້ ຄືຄວາມລະອຽດໃນເລື່ອງນັ້ນໆ ປະກອບກັບກິເລດ ຈຳສັ້ນໆວ່າໂຫດຮ້າຍ ໃຈຢາກ ປັກຮັກ ປາກຊົ່ວເນາະ ຫຼົງຮັກຫຼົງຊົ່ວ ເມື່ອເຮັດຊົ່ວມັນກໍໄດ້ຊົ່ວໆເນາະ. ກຳມີສີ່ຢ່າງທີ່ນັກປາດບໍ່ສັນລະເສີນ, ນັກບວດກໍບໍ່ສັນລະເສີນ, ພະເຈົ້າກໍບໍ່ສັນລະເສີນ, ໃຜກໍບໍ່ສາມາດສັນລະເສີນທ່ານບວກ ສະເພາະບັນດິດ ນັກປາດທັງຫຼາຍຜູ້ເນາະ ຜູ້ມີບາບ ບໍ່ມີບາບແລ້ວເນາະ ເພິ່ນບໍ່ສັນລະເສີນ ເພິ່ນຮູ້ວ່າມັນເປັນຄົນທີ່ບໍ່ດີເນາະ ບໍ່ໃຫ້ຄຳແນະນຳ ບໍ່ສະໜັບສະໜູນໃຫ້ກະທຳເນາະ. ບາງຄົນໃຫ້ຄຳແນະນຳ ບາງຄົນໃຫ້ພາໄປເລົ່າ ບາງຄົນພາເຮັດເນາະ ສະໜັບສະໜູນຢ່າງເຕັມທີ່ເນາະ ແຕ່ວ່າແນະນຳໃຫ້ລະເວັ້ນເດັດຂາດ ບໍ່ຄວນເຮັດຕໍ່ໄປ ເພື່ອຊີວິດຈະບໍ່ເສົ້າໝອງ ຈະບໍ່ເສຍຫາຍ ບໍ່ຕົກຕ່ຳເນາະ. ເພິ່ນບໍ່ພາເຮັດ ຍ້ອນວ່າເຮັດຊີວິດຕົວເອງຕົກຕ່ຳ. ແຕ່ວ່າເຮົາ ຄຳເວົ້າຄຳວ່າຂອງເຮົາເປັນຄຳລໍ້ຫຼິ້ນ ເປັນຄຳທີ່ເຂົາທັງຫຼາຍ ຄຳດີໆມັນຈະວ່າ ເຂົາວ່າມັນເປັນສິ່ງທີ່ບໍ່ດີນະ. ອັນນີ້ກໍຝາກໄວ້ແກ່ຍາດໂຍມທັງຫຼາຍ ຂໍອະນຸໂມທະນາບຸນກຸສົນ ຜູ້ໃດເຂົ້າໃຈຫຼືບໍ່ເຂົ້າໃຈ ກຳ ຫຼືວ່າເຮົາເຮັດເອງ ບໍ່ມີໃຜເຮັດ. ພະເຈົ້າຈັດໄວ້ວ່າ ບໍ່ມີພໍ່ແມ່ກຳ ບໍ່ມີອ້າຍນ້ອງ ນ້ອງຊາຍນ້ອງຍິງເຮັດໃຫ້ ບໍ່ແມ່ນຜູ້ໃດສັ່ງເຮັດ ບໍ່ແມ່ນເທວະດາສັ່ງໃຫ້ເຮັດ ບໍ່ແມ່ນເທວະດາມານພົມສັ່ງໃຫ້ເຮັດ. ກຳນັ້ນທ່ານເຮັດເອງ ທ່ານຍອມຮັບກຳເອງເນາະ. ພະເຈົ້າວ່າ ທ່ານຟັງແລ້ວເຂົ້າໃຈ ກະໄປປະຕິບັດ ຈາກຈິດໃຈຂອງເຮົາກໍບໍ່ເສົ້າໝອງ. ອັນລະເອົາໄດ້ກະລະ ບໍ່ຄວນເຮັດຕໍ່ໄປເລີຍ ແຮ່ງດີກວ່າ. ຄັນຈິດໃຈຕັ້ງຍັງຈະເຮັດອີກ ມັນກະຍ່ອມສົ່ງຜົນໃຫ້ທ່ານທັງຫຼາຍພົບແຕ່ເປັນທຸກ ແລະ ເປັນທຸກເລື້ອຍໆໄປເນາະ. ຂໍອະນຸໂມທະນາບຸນກຸສົນຜູ້ໄດ້ເຂົ້າຟັງ ຈົ່ງມີຄວາມສຸກຄວາມຈະເລີນເນາະ. ອັນເຂົ້າໃຈທຳມະຄຳສອນຂອງເຈົ້າໄປຝຶກໄປປະຕິບັດ ແລ້ວກະເຮັດ